ລັດຕະນະຕະຍັດສະ ຂໍນ້ອມໄຫວ້ແດ່ພະລັດຕະນະໄຕ ຄືພະພຸດ ພະທຳ ແລະ ພະສົງ. ຂໍນ້ອມບູຊາຄຸນຄູບາອາຈານ ພະອາຈານມະຫາບຸນຍະລັດ ວິສຸດໂທ ເຈົ້າອະທິການວັດຈອມເກດໄຊສີແຫ່ງນີ້ ຕະຫຼອດເຖິງຄູບາອາຈານທຸກອາດອົງ. ຈະເລີນສິນຈະເລີນທຳໄປຍັງນ້ອງນ້ອຍສາມະເນນ. ຈະເລີນພອນອອກຕົນຍາດໂຍມທຸກທ່ານທຸກຄົນ ທີ່ຕັ້ງໃຈມາເຮັດບຸນໃນວັນສຳຄັນໃນທາງພະພຸດທະສາສະໜາ, ສຳຄັນຍິ່ງยวດ, ບໍ່ແມ່ນສຳຄັນທຳມະດາ, ສຳຄັນອີ່ຫຼີອີ່ຫຼໍແທ້ໆເນາະ. ເອົາມືລົງຟັງສະບາຍໆເນາະ. ມັນເປັນຫຍັງຄືສຳຄັນກະດອກກະເດຍແທ້ມື້ນີ້ນະ? ຜູ້ໃດກໍວ່າສຳຄັນ ສຳຄັນ ສຳຄັນຈັ່ງໃດ? ອາດຕະມາຊິເວົ້າສູ່ຟັງ. ຢູ່ທາງປະເທດຍີ່ປຸ່ນ ເຂົາຖືວັນປະສູດນີ້ບໍ່ແມ່ນວັນວິສາຂະຄືເຮົາເດ້. ວັນປະສູດຂອງຊາວພຸດທາງຍີ່ປຸ່ນນີ້ແມ່ນວັນທີ 8 ເດືອນເມສາທີ່ຜ່ານມາ. ເຂົາຈັດຕັ້ງເປັນພຸດທະສາສະໜາສາກົນ ມີຢູ່ 50 ກວ່າປະເທດເປັນສະມາຊິກ. ເຂົາຈະນິມົນຄູບາອາຈານຈາກປະເທດຕ່າງໆ ບໍ່ວ່າຈະເປັນນິກາຍເຖລະວາດ ຫຼື ມະຫາຍານ ໄປຮ່ວມປະຊຸມ. ປີກາຍນີ້ກໍແມ່ນອາດຕະມາພາບກໍໄດ້ໄປຕ້ອນຮັບຍາທ່ານໃຫຍ່ມະຫາບຸນມາ ສິມມາພົມ ຢູ່ທີ່ເມືອງໂກເບເນາະ ຢູ່ທາງພຸ້ນ ໂອຊາກາພຸ້ນ ລົງໄປທາງນັ້ນແຫຼະ ທາງພາກໃຕ້. ເພິ່ນກໍໄປປະຊຸມວ່າດ້ວຍເລື່ອງຂອງພຸດທະສາສະໜາສາກົນນີ້ ວັນທີ 8 ເຂົາຈະໄດ້ມອບພະພຸດທະຮູບນ້ອຍອົງໜຶ່ງ ເອີ້ນວ່າພະເຈົ້ານ້ອຍ ພຸດທະຮູບປາງ ພະປາງປະສູດ. ເດັກນ້ອຍຍົກມືຂຶ້ນຂ້າງໜຶ່ງ ນິ້ວໜຶ່ງ ແລ້ວກໍຊີ້ລົງແຜ່ນດິນນິ້ວໜຶ່ງຂ້າງຊ້າຍເນາະ. ເປັນຮູບສິດທັດຖະກຸມານຕອນປະສູດນັ້ນເອງ. ເຂົາຈະຖືພະພຸດທະຮູບອົງນີ້ເປັນສຳຄັນເນາະ ແລະກໍຢືນຢູ່ເທິງຫຼັງຊ້າງພ້ອມເດ້. ກໍຈະໄດ້ເອົານ້ຳມາຫົດສົງ ເຮັດຄືຈັ່ງສົງການເນາະ ເປັນແນວນັ້ນ. ເຂົາຈະນິຍົມຈັດງານວິສາຂະຂອງເຂົາຫັ້ນ ແມ່ນວັນທີ 8 ເດືອນເມສາຂອງທຸກປີ. ແລ້ວເຂົາເອີ້ນພະພຸດທະເຈົ້າເຮົານີ້ ເອີ້ນວ່າພະສາກາເດ້ ພະສາກາ ຫຼືວ່າເປັນທີ່ມາຂອງພະສັກກະຍະມຸນີ. ເຂົາຈະບໍ່ເອີ້ນພະພຸດທະເຈົ້າຄືເຮົາ, ເຂົາເອີ້ນວ່າພະສັກກະຍະມຸນີ ຫຼືວ່ານັກບວດທີ່ມາຈາກສັກກະຍະຕະກູນ, ເອີ້ນສັ້ນໆວ່າພະສາກາ. ມັນມີບົດໜຶ່ງໃນນິກາຍທີ່ນັບຖືສັດທຳບຸລິກະສູດ ຈະໄດ້ສູດບູຊາພະສາກາ ຫຼື ພະພຸດທະເຈົ້າວ່າ ນຳມຽວໂຮເຣັງ งีเคียว ນຳມຽວໂຮເຣັງ งีเคียว ນຳມຽວໂຮເຣັງ งีเคียว. ອ່ານໃນບົດສູດໃນສັດທຳບຸລິກະສູດນະ. ນຳນີ້ຄືນະໂມ, ມຽວນີ້ຄືຄວາມມະຫັດສະຈັນ, ໂຮນີ້ຄືຫຼັກທຳ ຫຼື ສັດທາ, ເຣັງນີ້ຄືດອກບົວ, งีຄືດອກໄມ້, ຄຽວ ຄຽວຄືຫຍັງ? ຄຽວຄືການອົບຮົມສັ່ງສອນ. ນຳມຽວໂຮເຣັງ งีเคียว. ແມ່ອອກຜູ້ໃດເບື່ອອິຕິປິໂສແລ້ວ ກໍເອົາໂຕນີ້ໄປສູດເດີ ກໍໄດ້ຄືກັນ. ໂອ້ຍ ເບື່ອແລ້ວ ອາຈານມະຫາໄພວັນ ພາສູດອິຕິປິໂສ 108 ຫຼາຍເທື່ອແລ້ວ ເບື່ອແລ້ວ. ນັ້ນ ນຳມຽວເຣັງ งีเคียว ນຳມຽວເຣັງ งีเคียว ກໍໄດ້ຄືກັນ. ເອົາລະ ມື້ນີ້ເປັນວັນວິສາຂະບູຊານີ້ ເວົ້າສູ່ຟັງເປັນຄວາມຮູ້ເນາະ ປະດັບຄວາມຮູ້ວ່າບ້ານເມືອງເພິ່ນເຮັດແນວໃດ. ບ້ານໂຕເຫັນແນວໃດ ບ້ານເພິ່ນເຫັນແນວໃດ ທັງໝົດທັງມວນກໍເປັນພຸດທະສາສະໜາໜຶ່ງດຽວກັນ ຕ່າງແຕ່ການປະຕິບັດ ແຕ່ເປົ້າໝາຍຄືເພື່ອການນ້ອມບູຊາພະພຸດທະເຈົ້ານັ້ນເອງ. ບັດນີ້ວິສາຂະບູຊາ ມັນມີຄຳວ່າບູຊານຳ ກັບມີສອງຄຳ ມາຈາກຄຳວ່າວິສາຂະກັບບູຊາ. ວິສາຂະເປັນຊື່ເດືອນ ເປັນຊື່ເດືອນ ເດືອນ 6 ນີ້ເອີ້ນວ່າເດືອນວິສາຂະ. ເດືອນວິສາຂະ. ຄັນເດືອນ 8 ລະເອີ້ນວ່າເດືອນອາສາລະຫະ ເຫັນບໍ່? ເດືອນອາສາລະຫະ. ອັນນີ້ຄືເດືອນທີ່ເຮົາໄດ້ຍິນປະຈຳ ຫຼືອີກເດືອນ 3 ເອີ້ນວ່າເດືອນມາຄະ ເຫັນບໍ່? ເດືອນມາຄະຄືເດືອນ 3 ເດືອນວິສາຂະຄືເດືອນ 6 ເດືອນອາສາລະຫະຄືເດືອນ 8 ນີ້ ມັນແຫຼະ ກໍມີຄຳວ່າບູຊານຳ. ເອະ ເຮົາຊິເອົາໄປບູຊາຫຍັງເດືອນ ວ່າຊັ້ນນະ. ທີ່ຈິງຄຳວ່າບູຊານີ້ໝາຍເຖິງການປະຕິບັດຂອງເຮົາຕໍ່ເຫດການທີ່ເກີດຂຶ້ນໃນເດືອນນັ້ນໆ ກໍຄືເດືອນ 6 ຕົວນີ້ເຮົາເອີ້ນວ່າ ການປະຕິບັດທີ່ນ້ອມລະນຶກເຖິງວັນສຳຄັນທາງພະພຸດທະສາສະໜາຍິ່ງยวດ. ຂໍ້ທີໜຶ່ງ ກໍຄືວັນເກີດຂອງເຈົ້າຊາຍສິດທັດຖະ ຫຼືວັນເກີດຂອງມະຫາບຸລຸດເນາະ. ຂໍ້ທີສອງ ເປັນວັນຄ້າຍວັນຕັດສະຮູ້ ຄືວັນເກີດແຫ່ງພະບໍລົມມະສາສະດາ ເປັນພະພຸດທະເຈົ້າ. ຂໍ້ທີສາມ ເປັນວັນທີ່ອົງສົມເດັດພະສຳມາສຳພຸດທະເຈົ້າໄດ້ລະກາຍສັງຂານປະລິນິບພານ ເປັນວັນຕາຍ ເປັນວັນເກີດ ເປັນວັນປະສົບຄວາມສຳເລັດ ແລະ ວັນຕາຍ. ພໍເຂົ້າໃຈງ່າຍໆນັ້ນນະ. ເປັນຫຍັງຄືສຳຄັນວ່າຕິ? ເພາະວ່າໂລກໃບນີ້ຫັ້ນ ສະຫະປະຊາຊາດເຂົາກຳລັງພິຈາລະນາລັດທິສາສະໜາ ຫຼືບຸກຄົນສຳຄັນໃນໂລກໃບນີ້ທີ່ເກີດຂຶ້ນເທົ່າທີ່ມະນຸດພໍຈະຈົດຈື່ຈຳໄດ້ນີ້. ເຂົາຕັ້ງໂຈດວ່າໃຜກໍຕາມທີ່ເກີດຂຶ້ນມາແລ້ວສ້າງສັນຕິພາບໂລກ ຫຼືສ້າງສັນຕິພາບໃຫ້ກັບຊຸມຊົນປະເທດໃດປະເທດໜຶ່ງ ຫຼືນານາປະເທດ, ບຸກຄົນນັ້ນຈະຖືກຍົກຍ້ອງຂຶ້ນລະດັບໂລກ ເພາະວ່າຖືວ່າເປັນບຸກຄົນສຳຄັນລະດັບໂລກ ທີ່ສ້າງສັນຕິພາບໃຫ້ກັບໂລກໃບນີ້. ໜຶ່ງໃນນັ້ນນະ ອົງສົມເດັດພະສຳມາສຳພຸດທະເຈົ້າ ຫຼືພະສະການີ້ ໄດ້ຖືກຍອມຮັບຈາກອົງການສະຫະປະຊາຊາດ ວ່າມື້ທີ່ເພິ່ນໄດ້ປະສູດ ຫຼືວັນເກີດຂອງເພິ່ນນີ້ ເປັນມື້ເກີດຂອງບຸກຄົນຜູ້ສ້າງສັນຕິພາບໂລກເດີ. ສ້າງສັນຕິພາບແນວໃດ ກໍຖາມຕໍ່ໄປອີກວ່າ ພະພຸດທະເຈົ້ານັ້ນໄດ້ເທດສະໜາສັ່ງສອນແກ່ເຫຼົ່າສາວົກທັງຫຼາຍ ດ້ວຍສິນຫ້າເປັນເບື້ອງຕົ້ນ. ຂໍ້ທີໜຶ່ງ ສ້າງສັນຕິພາບໂດຍການບໍ່ຂ້າ ແລະ ບຽດບຽນກັນ. ກໍໄລ່ລົງໄປເລື້ອຍ, ບໍ່ລັກຊັບ, ບໍ່ປະພຶດຜິດໃນກາມ, ບໍ່ຂີ້ຕົວະ, ບໍ່ດື່ມສຸລາເມໄລ, ພຽງແຕ່ຫ້າຂໍ້ນີ້ສ້າງສັນຕິພາບໂລກເດີ ຍາດໂຍມທັງຫຼາຍ. ເອົາລະ ອາດຕະມາພາບບໍ່ເວົ້າລົງເລິກໄປກວ່ານັ້ນ. ເຮົາຮູ້ແລ້ວວ່າພະພຸດທະເຈົ້າເກັ່ງສ່ຳໃດນະ, ສ້າງສັນຕິພາບໂລກ. ບາດນີ້ມາເຖິງເຮົາ, ບາດນີ້ເຮົານີ້ມາບູຊາດ້ວຍດອກໄມ້ຂອງຫອມ, ທູບທຽນ, ເຄື່ອງສັກກາລະທັງຫຼາຍ ແລະກໍກ່າວເຖິງການສັນລະເສີນພຸດທະຄຸນ ຕັ້ງແຕ່ອິຕິປິໂສສາມຮອບເນາະ, ອິຕິປິໂສ ພະຄະວາ ອະລະຫັງ ສຳມາ ວ່າໄປສາມຮອບ. ຈົນໜ້ອຍກໍສູດໄປ ເຫງົານອນໄປ ເມື່ອຍແດ່ແລ້ວ ໄປສອມ ຍ່າງເຊໄປນຳ, ອາດຕະມາກໍຍັງເຊ ເພາະວ່າແຕ່ຈົວນ້ອຍ ມັນເມື່ອຍເນາະ ເຮັດຈັ່ງໃດຊັ້ນນະ. ຢາກບູຊາຢູ່ ໃຈກໍສູ້ຢູ່ ແຕ່ວ່າກາຍນີ້ມັນໄດ້ສ່ຳນີ້ ມັນຖ່ານໝົດ. ຖ້າສູ້ກໍຍ່າງຈົນຄົບຮອບສາມຮອບພຸ້ນແຫຼະເນາະ. ສະນັ້ນແລ້ວ ເຮັດຈັ່ງໃດເຮົາຈຶ່ງຊິບູຊາໃຫ້ມັນເຂົ້າເຖິງຈິດເຖິງໃຈ ຍາດໂຍມທັງຫຼາຍ? ບູຊາມີຢູ່ສອງຢ່າງເນາະ, ພະອາຈານມະຫາໄພວັນກໍເວົ້າໄປແລ້ວ. ໜຶ່ງ ອາມິດບູຊາ ກໍຄືດອກໄມ້ທູບທຽນ ເຄື່ອງໄຫວ້ ອາຫານການກິນ ວັດຖຸເຂົ້າຂອງ ເສື້ອຜ້າອາພອນ ເຫຼົ່ານີ້ເອີ້ນວ່າອາມິດທັງນັ້ນ. ແລະ ຕົວໜຶ່ງເອີ້ນວ່າປະຕິປັດຕິບູຊາ ຄືການປະຕິບັດບູຊານັ້ນ. ສະນັ້ນແລ້ວເຮົາມານີ້ນະ ເອົາອັນດອກໄມ້ມາເບິ່ງຈັກບາດ ຊິອະທິບາຍໃຫ້ຟັງ. ໃນນີ້ນີ້ມັນຊິມີທູບທຽນ ມັນຊິມີດອກໄມ້ ຍາດໂຍມທັງຫຼາຍ. ເຮັດຈັ່ງໃດເຮົາຈັ່ງຊິປະຕິບັດ ເຮັດຈັ່ງໃດເຮົາຈັ່ງຊິເຮັດໄດ້ທັງອາມິດບູຊາ ແລະ ປະຕິບັດບູຊາ? ປະຕິບັດບູຊານີ້ ຍາດໂຍມກໍເຂົ້າໃຈແລ້ວ ຄືການປະຕິບັດດ້ວຍສິນດ້ວຍທຳ ຂໍ້ວັດປະຕິບັດ ທານ ສິນ ພາວະນາ ທີ່ພະພຸດທະເຈົ້າສອນ ເຮົາປະຕິບັດກັນຢູ່. ເຮັດຈັ່ງໃດມື້ນີ້ມັນຈັ່ງຊິເຂົ້າຫຼັກການສອງຢ່າງນີ້? ມືເຮົາຖືດອກໄມ້ທູບທຽນ ເອີ້ນວ່າອາມິດສະບູຊາ. ສ່ວນປະຕິບັດບູຊາເຮົາເຮັດຫຍັງ? ເບື້ອງຕົ້ນນີ້ເຮົາຮັກສາສິນ ໄຫວ້ພະ ຈະເລີນພາວະນາ ນັ້ນຄືການປະຕິບັດແລ້ວ. ແຕ່ໃຫ້ເຂົ້າເຖິງກວ່າຫັ້ນກໍຄື ໃນຂະນະທີ່ເຮົາຖືອາມິດບູຊາຕໍ່ມືເຮົານີ້ນະ ກະຈົ່ມຢູ່ໃນປາກຫັ້ນນະ ອິຕິປິໂສ ພະຄະວາ ອະຣະຫັງ ສຳມາສຳພຸດໂທ. ປາກຫັ້ນເວົ້າຢູ່ ມືກໍຖືທູບຖືທຽນຢູ່ ແຕ່ວ່າໃຈຫັ້ນເບິ່ງໂມງຢູ່ ໂອ້ຍ ມັນ 9 ໂມງແລ້ວຕິ ອ້າວ ນີ້ນະ. ມັນເດິກແລ້ວໃດ໋ນີ້ນະ ວ່າອິຕິປິໂສ ພະຄະວາ ຢູ່ປະມານນີ້. ເຫິງປານໃດຊິຮອບສາມຮອບນີ້ກໍໄດ້. ທີແລກອາດຕະມາກໍແນມເບິ່ງຍາເບື້ອຍ ຍາເບື້ອຍເອົາຈັກຮອບດີ ຍ່າງຮອດໃສ? ຫ້ວຍ ຮອບໜ້າພະໃຫຍ່ພຸ້ນແຫຼະ. ອາດຕະມາກໍຄິດວ່າ ໂອ້ຍ ຊິລ້ຽວພຸ້ນແຫຼະພຸ້ນ ອອກໄປທາງສິມພຸ້ນ ມັນຈັ່ງເຂົ້າເຖິງຄັກ. ລ້ຽວນີ້ແຫຼະ ເພິ່ນວ່າ ຫຼັງພະໃຫຍ່ນີ້ແຫຼະ ໄຄຢູ່ ເພິ່ນວ່າ. ໃຈມັນບໍ່ໄດ້ບູຊານຳ ບູຊາແຕ່ປາກ ກັບບູຊາແຕ່ອັນທູບທຽນຊື່ໆ. ສະນັ້ນ ໃນຂະນະທີ່ເຮົາສູດອິຕິປິໂສນີ້ ເຮົາລະນຶກເຖິງຄຸນຂອງພຸດທະເຈົ້ານຳເດີ ວ່າພຸດທະເຈົ້ານີ້ເປັນຜູ້ທີ່ເກັ່ງແນວໃດ ເປັນຜູ້ທີ່ສະຫຼາດແນວໃດ ເປັນຜູ້ທີ່ນຳສັນຕິພາບໂລກນີ້ແນວໃດ. ເພິ່ນຈຶ່ງເປັນພາສາບາລີວ່າ ອິຕິປິໂສ ພະຄະວາ. ເພາະເຫດນັ້ນແລ້ວ ອົງສົມເດັດພະສຳມາສຳພຸດທະເຈົ້າພະອົງນັ້ນ ຊື່ວ່າເປັນຜູ້ທີ່ມີຄວາມໂຊກດີ ພະຄະວາ ເປັນຜູ້ແຈກແຈງທຳ. ອະຣະຫັງ ເປັນຜູ້ໄກຈາກກິເລດ. ອິຕິປິໂສ ພະຄະວາ ອະຣະຫັງ ສຳມາສຳພຸດໂທ ຕັດສະຮູ້ຊອບໂດຍພະອົງເອງ. ວິຊຊາຈາລະນະສຳປັນໂນ ໄລ່ໄປເລີຍ ສຸຄະໂຕ ອະນຸດຕະໂຣ ປຸລິສະທຳມະສາລະຖິ. ສຸຄະໂຕ ເປັນວ່າຜູ້ໄປດີແລ້ວ. ໄປດີແລ້ວ ໄປຈັ່ງໃດ ໄປດີແລ້ວ? ມັນເໝືອນຄົນຕາຍແດ່ເນາະ. ໂອ້ຍ ເພິ່ນຕາຍແລ້ວ ເພິ່ນໄປດີແລ້ວ ວ່າຊັ້ນ. ທີ່ຈິງຄຳນີ້ເລິກເຊິ່ງເດ້. ຖ້າມີຜູ້ໃດມາອວຍພອນໃຫ້ເຮົາຫັ້ນນະ ສຸຄະໂຕເດີ ໄປດີແລ້ວເຈົ້າຫັ້ນນະ ສາທຸໂລດ. ເປັນຄຸນສູງອັນສູງສຸດ ພຸດທະເຈົ້າໄດ້ໃຊ້ຄຳນີ້ ສຸຄະໂຕ ພະສຸຄົດເຈົ້າ ຜູ້ໄປດີແລ້ວ ຜູ້ບໍ່ກັບມາອີກແລ້ວ ໃນວັດຕະສົງສານອັນເນົ່າເໝັນນີ້ ອັນເປິເປື້ອນ ອັນເສົ້າໂສກ ອັນລຳພຶງລຳພັນ ເກີດຄວາມທຸກຫຼາຍປະການ. ເພິ່ນບໍ່ກັບມາແລ້ວ ເພິ່ນໄປດົງໆໆໆແລ້ວ ບໍ່ກັບແລ້ວ. ມີແຕ່ເຮົານີ້ແຫຼະຍັງຊິວຽນວ່າຍຕາຍເກີດຢູ່ນີ້. ຄັນເບື່ອອາດຕະມາເທດ ເບື່ອພະອາຈານມະຫາໄພວັນເທດ ຍັງອີກດົນ. ວັດຕະສົງສານນີ້ຍັງອີກຍາວໄກ ຍັງຊິໄດ້ພໍ້ກັນອີກຢູ່ໃນພົບໜ້າຊາດໜ້າ ຍັງຊິມານັ່ງຟັງເທດກັນຢູ່ນີ້ແຫຼະ. ຊິບໍ່ໄດ້ພໍ້ແຕ່ຊາດນີ້ເດີ ຍາດໂຍມຈື່ໄວ້ໂລດ. ໂອ້ຍ ພໍ້ແລ້ວຊາດນີ້ ບໍ່ໄດ້ພໍ້ ບໍ່ໄດ້ງ່າຍ ເພື່ອຊິເຂົ້າເຖິງນິບພານຫັ້ນນະ. ເຮົາກໍຊິສະສົມບາລະມີກັນຢູ່ນີ້ແຫຼະ ເທດກັນຢູ່ນີ້ແຫຼະ. ບໍ່ແນ່ ເກີດພົບໜ້າຊາດໜ້າອາດຈະສະຫຼັບບ່ອນກັນກໍໄດ້. ເອົ້າ ບາງຊາດກໍເກີດເປັນສັດເດຍລະສານ ບາງຊາດກໍເກີດເປັນພະຍາ ບາງຊາດກໍເກີດເປັນຂີ້ທຸກຂໍທານ. ນີ້ກໍບໍ່ແນ່ເດ້ ພະຊາດໜ້າເກີດເປັນແມ່ອອກພໍ່ອອກກໍມີ. ແມ່ອອກນັ່ງຢູ່ລຸ່ມ ອາດຈະມານັ່ງຢູ່ເທິງກໍໄດ້ ສະຫຼັບກັນ. ປ່ຽນກັນນີ້ແຫຼະ. ຊຸມອາດຕະມາເມື່ອຍເທດແຫຼະ ຍາດໂຍມເທດບາດ. ເອົ້າ ອັນນີ້ບໍ່ແມ່ນເວົ້າຫຼິ້ນເດ້ ອີ່ຫຼີເດ້. ວັດຕະສົງສານມັນຍາວໄກ ມັນຍາວຍືດ ມັນຫາກຊິເກີດຊິຕາຍຢູ່ນີ້ແຫຼະ. ແມ່ນແຕ່ເກີດເປັນໝາເປັນແມວນີ້ນະ ໝາວັດແມວວັດນີ້ນະ. ມື້ເຊົ້ານີ້ເຫັນແມວໂຕໜຶ່ງ ແມວສີຂາວ ຕາມັນແປກໆ ຕາມັນສີຟ້າ ຫຼືວ່າແມວຝຣັ່ງບໍ ຕາມັນເລີຍສີຟ້າເນາະ. ຍາທ່ານກະໃຫ້ໂອວາດມື້ເຊົ້ານີ້ເນາະ. ປົກກະຕິແມວນີ້ມັນບໍ່ມັກຄົນໃດ ມັນມານັ່ງຟັງຍາທ່ານເທດ ຍາທ່ານເວົ້າ. ຫຼືວ່າມັນຊິເຄີຍເກີດເປັນຈົວນ້ອຍບໍ? ອຸປະນິໄສເຄີຍໄດ້ຍິນຍາທ່ານເທດ ພໍໄປເກີດເປັນແມວກໍເລີຍວ່າ ໄປຟັງເທດນຳເພິ່ນກ່ອນ ຍາທ່ານໃຫ້ໂອວາດ. ອ້າວ ມີເດ້ ຢູ່ວັດເພັດໂສພາລາມ. ອັນນີ້ເວົ້າທວນໜ້ອຍໜຶ່ງ ຜູ້ໃດເຄີຍຟັງອາດຕະມາເຄີຍແລ້ວເທື່ອໜຶ່ງ. ຄັນຊິຖາມຄືນກໍຊິຕອບ ກໍຄັກຢູ່ ຍາເທດ ແຕ່ຂ້ານ້ອຍຈື່ບໍ່ໄດ້. ຄຳຕອບມາດຕະຖານ. ແມ່ນບໍ່ແມ່ເພັດ? ຜູ້ນີ້ຟັງຫຼາຍກວ່າໝູ່ ແມ່ຫັດສະດີພຸ້ນ ແມ່ອອກອື່ນໆອີກ ແມ່ຄຳໄຂບໍ? ໃຜອີກ ຫຼາຍໆຄົນເນາະ. ມັນມີໝາໂຕໜຶ່ງ ພະຊິບວດ ຄືຈັ່ງມື້ນີ້ນະ ພະຊິບວດນີ້ນະ ພະສົງນັ່ງເຕັມ ຖ້າແຕ່ຍາທ່ານອົງດຽວ ຖ້າແຕ່ຫຼວງພໍ່ໃຫຍ່ຜູ້ດຽວໄປນັ່ງອຸປັດຊາ ເໝືອນກັບຄູບາອາຈານຖ້າຍາທ່ານປານມື້ນີ້ເປະເລີຍ ຕ້ອງຖ້າປະທານສົງ. ມາແລ້ວ ຍາທ່ານປານຍ່າງ ຍາທ່ານຍ່າງມາ ອັນນີ້ຫຼວງພໍ່ຍ່າງມາ ພະສົງນັ່ງເຕັມທັງສອງຟາກຂ້າງຢູ່ເທິງສິມແລ້ວ. ມັນຊິມີໝາໂຕໜຶ່ງ ໝາເຈົ້າອາວາດຫັ້ນແຫຼະ ໝາຫຼວງພໍ່ຫັ້ນແຫຼະ ໄປນັ່ງອາສະນະຫຼວງພໍ່ໃຫຍ່ຫັ້ນນະ. ພະໜຸ່ມເນນນ້ອຍບໍ່ກ້າຮ້າຍບໍ່ກ້າດ່າ ຫ້ວຍ ໝາປຸລິມະສິດເດ້. ໝາປຸລິມະສິດ ໝາເຈົ້າອາວາດ ເຫັນໝາກໍສ່ຳເຫັນເຈົ້າອາວາດ. ໃຄຢູ່ບໍ່ກັບກັນເນາະ. ເຫັນໜ້າໝາ ຄືເຫັນໜ້າເຈົ້າອາວາດເນາະ. ບໍ່ກ້າໄລ່ຊະເດ້ບາດນີ້. ກໍປ່ອຍໃຫ້ພຸ້ນແຫຼະ ພະເດດພະຄຸນເພິ່ນຂຶ້ນຍ່າງຂຶ້ນມາພຸ້ນແຫຼະ. ພໍເພິ່ນຍ່າງຂຶ້ນມາ ເພິ່ນວ່າຈັ່ງໃດ? ໄປ ໄປ ລຸກ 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 ເຈົ້າບໍ່ມີວຽກ ໝົດວຽກແລ້ວເຈົ້າຫັ້ນ. ອັນນີ້ມັນໜ້າທີ່ຂ້ອຍ ບໍ່ແມ່ນໜ້າທີ່ເຈົ້າ ວ່າຊັ້ນ. ເວົ້າກໍເຂົ້າໃຈເດ້ ລຸກມາກອງມາແກ່ງຍ່າງລົງສິມ. ອ້າວ ໂອ້ ສະເພາະເພິ່ນເປັນນັ້ນລູກສິດລູກຫາກັນດອກນີ້ນະ ສື່ສານກັນເຂົ້າໃຈ. ແມ່ອອກກໍຊິເປັນລ້ຽງໝາຫັ້ນ ລູກຫຼານໄລ່ບໍ່ໄດ້ດອກ ແຕ່ຄັນເພິ່ນມາເອງນັ້ນ ເວົ້າຄຳໜຶ່ງນີ້ໄປໂລດ. ຟັງຮູ້ຄວາມແຕ່ ຟັງແຕ່ຜູ້ດຽວຫັ້ນ. ຫຼາຍຄັ້ງເປັນແບບນີ້ ຫຼວງພໍ່ໃຫຍ່ເລີຍບອກວ່າ ເພິ່ນ ຈົວນ້ອຍພະເນນນີ້ແຫຼະສົງໄສ ໝາໂຕນັ້ນເປັນຫຍັງມັນຈຶ່ງຟັງແຕ່ຫຼວງພໍ່? ອ້າວ ຫຼວງພໍ່ກໍເລີຍຕອບວ່າ ຊາດກ່ອນມັນເຄີຍເກີດເປັນພະອຸປັດຊາ ເຄີຍເປັນພະມາກ່ອນ ຊາດນີ້ມີວິບາກກຳ ກໍເລີຍໄປເກີດເປັນໝາໂຕນີ້. ພິເສດເຂົ້າໄປຕື່ມອີກ ໝາໂຕນີ້ຫັ້ນນະ ພະນັ່ງສະມາທິເດີນຈົງກົມ ເດີນຈົງກົມ ຂວາຍ່າງໜໍ ຊ້າຍຍ່າງໜໍ ຍົກໜໍ ຢຽບໜໍ ຍ່າງເພື່ອ ເພື່ອ ເພື່ອເປັນຮ້ອຍ. ມັນກໍຍ່າງສົມກົມຊະເດ້ ບາດນີ້ໝາກໍໄດ້ ຂວາຍ່າງໜໍ ຊ້າຍຍ່າງໜໍ. ຍາດໂຍມຈິນຕະນາການເບິ່ງໝາຍ່າງຈົງກົມ ຄິດເບິ່ງເອົາ ມັນກໍຍ່າງ ຈົວນ້ອຍກໍໄປຫຍອກມັນ ເອົາໄມ້ໄປແກ່ງໃສ່ມັນ ໝາຜີບ້າ ໝາກໍໄດ້ ໝາຍ່າງຈົງກົມ ເພິ່ນວ່າ. ມັນກໍລີ້ ມັນກໍໄປພຸ້ນ ມັນກໍໄປຈອບອັນ ໄປຮົ່ມໄມ້ ໄປບັງອັນນະ ພຸ່ມໄມ້ ມັນກໍຍ່າງຂອງມັນຢູ່ຫັ້ນແຫຼະ. ແປກ ຫຼວງພໍ່ວ່າມັນເຄີຍເກີດເປັນພະເດີ ຈົວນ້ອຍ ລະວັງດີໆ ເຈົ້າຊິໄດ້ເປັນໝູ່ແມວໂຕນັ້ນນະ. ເອົ້າ ເວົ້າຮອດໃສຮອດພຸ້ນເນາະ ເອົາ ເວົ້າເລື່ອງການເທດ ມັນເລີຍຮອດພຸ້ນ. ຊາດໜ້າຕໍ່ໄປບໍ່ແນ່ ຍາດໂຍມອາດຈະໄດ້ເປັນຜູ້ມີບຸນວາສະໜາເດີ. ພະໂພທິສັດຄືກັນ ບາງຊາດກໍເກີດເປັນເສດຖີ ມະຫາເສດຖີ ເປັນພາມມະຫາສານ, ບາງຊາດກໍເກີດເປັນຈັນທານເດ້. ເກີດເປັນຈັນທານ, ບາງຊາດກໍເກີດເປັນສັດເດຍລະສານ, ເປັນໝາ ເປັນນົກ ເປັນໜູ ເປັນຊ້າງ ເປັນພະຍານາກ ເປັນນົກຍູງນົກຍາງ ເປັນໄປໝົດ. ພຸດທະເຈົ້າວ່າ ເປັນນົກ ເປັນຫຍັງ ເປັນປາຄໍ່ກໍເຄີຍເປັນ. ເຄີຍໄດ້ຍິນຕິໃນຄາຖາປາຄໍ່ນະ? ຮະ? ພະໂພທິສັດ ພະພຸດທະເຈົ້າເຮົານີ້ແຫຼະ ໄປເກີດເປັນປາຄໍ່. ມັນຊິຍາວໄປອີກເດ້ ຄັນເວົ້າເລື່ອງປາຄໍ່ອີກກໍໄດ້. ເອົາເວົ້າສັ້ນໆກໍໄດ້. ພະໂພທິສັດເກີດເປັນປາຄໍ່ ເກີດເປັນປາຄໍ່ແລ້ວ ນ້ຳມັນຂ້ອນເດ້ ຍາມແລ້ງເນາະ. ແລ້ວນົກຍາງມັນມາກິນບາດນີ້ ມາກິນປາໃນໜອງຫັ້ນນະ. ເອ ສະມາຊິກເຮົາຄືໜ້ອຍລົງແທ້ ສຳຫຼວດເດ້ ເປັນພະຍາປາຄໍ່ເດ້ ປາຄໍ່ ແມ່ນປາຄໍ່ທຳມະດາເດ້ ເປັນຈ່າຝູງປາອີກ. ມາສຳຫຼວດເບິ່ງສະມາຊິກປາຄໍ່ເນາະ ມັນຄືຊິຈື່ໜ້າກັນເນາະ ປາຄໍ່ເນາະ ມັນຄືກັນເນາະ. ທ້າວນັ້ນໄປໃສ ນາງອັນນີ້ໄປໃສ ແນມເບິ່ງກໍອອກໄປໃສໝົດນີ້ນະ. ພໍມາສຳຫຼວດ ໂອ້ ຊ່ວງນີ້ມັນໜ້າແລ້ງ ຝົນບໍ່ຕົກ ນ້ຳຂ້ອນ ແນມຂຶ້ນໄປເທິງປາຍໄມ້ພຸ້ນ ນົກກະຍາງມັນເທົ່າຈອບຈິກກິນ ຈິກກິນຢູ່ ເພາະວ່ານັ້ນ ກໍເລີຍອະທິຖານຈິດ ສາທຸ ຂ້າພະເຈົ້ານີ້ເກີດເປັນປາຄໍ່ ໄປໃສກໍບໍ່ໄດ້ ຝົນກໍແລ້ງ ນ້ຳກໍຂ້ອນ ນົກກະຍາງກໍຢູ່ເທິງປາຍໄມ້ຄອຍຈິກຂ້າພະເຈົ້າ. ສາທຸ ນີ້ຄືຄວາມເປັນຈິງ ນີ້ຄືສັດຈະວາຈາ ເອເຕນະສັດຈະວັດເຈນະ ນີ້ຄືສັດຈະຂອງຂ້າພະເຈົ້າ ຂໍຝົນຈົ່ງຕົກຕ້ອງຕາມລະດູການເຖີດ. ນີ້ຄາຖາປາຄໍ່ ເປັນຄາຖາເອີ້ນຝົນເດ້. ຫຼັງຈາກນັ້ນຝົນຟ້າຕົກລົງມາ ປາທັງຫຼາຍກໍດີໃຈວ່າຊັ້ນ ໂອ້ ລອດແລ້ວ ລອດແລ້ວ ບໍ່ຕາຍແລ້ວ ລອດແລ້ວ ບໍ່ຕາຍແລ້ວ. ອັນນີ້ເປັນນິທານຫຍໍ້ໆ ເຄີຍເກີດເປັນພະຍາປາຄໍ່. ອີກຊາດໜຶ່ງ ບໍ່ແມ່ນຊາດດຽວກັນ ບໍ່ຮູ້ ອາຈານມະຫາຈື່ຊ່ອຍແດ່ເດີ. ມີເມຍປາຄໍ່ນະ ແພ້ທ້ອງລູກນີ້ນະ ໄຂ່ ຈັກເປັນຈັ່ງໃດ ທຳມະບົດວ່າແນວນັ້ນເນາະ ຊິອອກໄຂ່ແລ້ວແພ້ທ້ອງ ຢາກກິນຫຍັງບໍ່ຢາກ ຢາກກິນຍອດຫຍ້າຢູ່ເທິງບົກ. ເອົ້າ ບາດ ຫາຫຍັງເນາະ ພະຍາປາຄໍ່ບາດ ແພງຮັກເມຍ ແພງເມຍນີ້ແຫຼະວ່າຊັ້ນນະ ເກີດເປັນປາຄໍ່ກໍຍັງມີເມຍ. ກໍເລີຍວ່າໃຊ້ພະລະກຳລັງທັງໝົດທັງມວນທີ່ມີນີ້ ດີດປຶ້ງຂຶ້ນໄປ ຄາບເອົາຍອດຫຍ້າຢູ່ເທິງບົກຫັ້ນ ລົງມາໃຫ້ເມຍກິນ ບັນເທົາອາການແພ້ທ້ອງ. ຟັງເບິ່ງກໍເປັນຕາຢາກຫົວໄດ໋ນິທານ. ພະໂພທິສັດໄດ້ຫັ້ນ ເຄີຍເກີດເປັນປາຄໍ່ ແລະ ອື່ນໆອີກ. ເຮົານີ້ຍັງໄກ ເຮົານີ້ຍັງຊິເກີດຍາວຢູ່ ເຮົານີ້ນະ. ບໍ່ຕ້ອງຫ່ວງ ອາດຕະມາກໍທຳໃຈໄວ້ແລ້ວ. ຊາດໜ້າຄ່ອຍວ່າກັນ ເອົາຊາດນີ້ກ່ອນ. ສະສົມບາລະມີໄປ ຍາດໂຍມ. ມັນຊິເກີດໄປຈັ່ງໃດກໍຕາມ ແຕ່ວ່າຊາດນີ້ເຮົາມາເກີດຖືກແລ້ວເດີ. ໂຊກດີ ມາເກີດໃນທ່າມກາງພະພຸດທະສາສະໜາ. ໄພທຳມະຊາດກໍບໍ່ຫຼາຍຄືຈັ່ງບ້ານເພິ່ນເມືອງເພິ່ນ ຄືຈັ່ງປະເທດພະມ້າ ປະເທດໄທ ເກີດແຜ່ນດິນໄຫວ ໂອ້ຍ ເປັນຕາຢ້ານເນາະ ເປັນຕາຢ້ານ. ອາດຕະມານີ້ຢູ່ປະເທດແຜ່ນດິນໄຫວນີ້ ປະເທດຍີ່ປຸ່ນນີ້ ໄຫວທຸກນາທີ. ມັນກໍບໍ່ໄຫວແຮງດອກ ມັນໄຫວຄືຈັ່ງເຮົານັ່ງລົດນີ້ນະ ຊ່ຳນີ້ແຫຼະ ຊ່ຳນີ້ແຫຼະ ພໍຕື່ນໆ ພໍຕື່ນເຕັ້ນ. ໄປທຳອິດອາດຕະມາກໍຕື່ນນອນຈົນບໍ່ຫຼັບ ໄຫວຍາມໃດກໍໄດ້ ຮູ້ເມື່ອ. ຫຼັງໆມາ ແລ້ວແຕ່ໂລດ ຢາກໄຫວກໍໄຫວ ມັນຊິນແລ້ວ. ແຕ່ກໍບໍ່ຢ້ານ ເພາະວ່າອາດຕະມາຢູ່ໃກ້ທະເລຢູ່. ຄັນຊູນາມິມາ ອາດຕະມາລອດ ເພາະວ່າມັນຢູ່ເທິງພູພຸ້ນ ບໍ່ຢູ່ໃກ້ທະເລ. ສະນັ້ນ ດິນທີ່ຢູ່ແຖບທະເລຍີ່ປຸ່ນນີ້ຊິຖືກກວ່າໝູ່. ຜູ້ໃດມີເງິນຫຼາຍຢາກໄປຊື້ດິນຢູ່ຍີ່ປຸ່ນໄວ້ກໍເຊີນ ແຖບທະເລ ຊິວ ຊົມວິວຍາມຕາເວັນຕົກ ປອດໄພດີເດີ. ສະນັ້ນແຫຼະ ເຮົາມາຢູ່ໃນຈຸດນີ້ ເອີ້ນວ່າຢູ່ສ້າງບາລະມີນີ້ ເຮົາຢ່າເປັນ ເຂົາເອີ້ນຫຍັງ ຢ່າເປັນເໝືອນທັບພີບໍ່ຮູ້ລົດຊາດແກງ. ຢ່າເປັນຈອງ ຈອງຕັກເຂົ້າ ຈອງຕັກແກງນີ້ນະ. ມັນບໍ່ຮູ້ວ່າສົ້ມ ວ່ານົວ ວ່າເຄັມ ບໍ່ຮູ້ຫຍັງ ມັນມີແຕ່ຕັກຊື່ໆ. ຢ່າເປັນແນວນັ້ນ. ເຮົາຢູ່ໃນປະເທດທີ່ເປັນໄດ້ຂອງດີແລ້ວ ຂອງດີຫຼາຍ ເຖິງຈະເບື່ອເຊັງແດ່ ເວລາເພິ່ນປ່າວປະກາດບຸນກໍໄດ້ເນາະ ກໍໃຫ້ມາປະຕິບັດນະ ຄືອາດຕະມາວ່າແຫຼະ ຄັນເມື່ອອິຕິປິໂສກະ ນຳແມວແລະແງແກ້ວ ນຳແມວແລະແງແກ້ວ ກໍໄດ້ຄືກັນນະ ແບບຍີ່ປຸ່ນ. ນິດໜ້ອຍຊິໄປທ່ອງແລ້ວມື້ແລງນີ້ນະ. ຄັກເວີຍໂຕນີ້ ຄັກເວີຍ ອິຕິປິໂສ ເຂົາຊິວ່າ. ເອົາ ຈັ່ງໃດກໍຕາມ ຍາດໂຍມທັງຫຼາຍ ມື້ນີ້ເປັນມື້ສຳຄັນທາງພະພຸດທະສາສະໜາ ເປັນມື້ເກີດຂອງບຸກຄົນທີ່ເລີດທີ່ສຸດໃນໂລກໃບນີ້. ອາດຕະມາເຫັນພະເຈົ້ານ້ອຍ ຫຼືວ່າເຈົ້າຊາຍສິດທັດຖະ ຮູບປັ້ນທີ່ເຂົາປັ້ນຫັ້ນນະ ມີຄວາມໝາຍດີ. ນິ້ວໜຶ່ງຊີ້ຂຶ້ນເທິງຟ້າ ອີກນິ້ວໜຶ່ງຊີ້ລົງເທິງດິນ ຊີ້ລົງດິນ ບົ່ງບອກວ່າ ຄົນຢູ່ເທິງຟ້າ ຫຼືແມ່ນຫຍັງກໍຕາມຢູ່ເທິງຟ້າ ຫຼືແມ່ນຫຍັງກໍຕາມຢູ່ໃນພື້ນດິນນີ້ ເຮົາເປັນໜຶ່ງ ເຮົາເປັນເລີດ ເສດໂຖຫະມັດສະມິ ເຮົາເປັນເລີດ. ຊາດນີ້ເປັນສຸດທ້າຍ ຊາດສຸດທ້າຍຂອງເຮົາ. ດັ່ງນັ້ນ ຍາດໂຍມທັງຫຼາຍ ເຮົາບາດນີ້ ເຮົານີ້ນະ ມື້ເກີດຂອງເຮົານີ້ນະ ເຮັດຈັ່ງໃດມັນຈັ່ງຊິມີປະໂຫຍດຕໍ່ໂລກໃບນີ້ແດ່? ບໍ່ແມ່ນ ໂອ້ຍ ລູກຂ້ອຍນີ້ຍາມມັນເກີດນີ້ ປາດໂທ້ ຈັກມັນຫຍັງ ຈັກຟ້າຮ້ອງ ຟ້າຮ້ອງອີ່ສັງ ຈັກພາຍຸເຂົ້າ ມັນມີລາງຕັ້ງແຕ່ເກີດພຸ້ນ. ບໍ່ຄືພະອົງຄຸລິມານເດ້ ອົງຄຸລິມານເກີດນີ້ ທະນູ ຫອກ ດາບ ອອກແສງແວວວັບ ປາກົດເປັນປະກາຍ ຈັກດາບຈັກຫອກ ເກີດມາແລ້ວກະຂ້າຄົນເປັນໝື່ນໆພັນໆນະ. ນີ້ຕ່າງກັບຄົນທີ່ມີບຸນ. ສຸດທ້າຍແລ້ວພະອົງຄຸລິມານລາວກໍໄດ້ບັນລຸພະອະລະຫັນ ແຕ່ເວົ້າເຖິງວ່າລິດຂອງການທີ່ຈະເກີດຂຶ້ນມາແລ້ວມີຜົນຕໍ່ຄົນອື່ນຫັ້ນນະ. ເຮົາຄືກັນ ເກີດມານີ້ຄວນຈະສ້າງປະໂຫຍດ ບໍ່ແມ່ນເກີດມາເພື່ອເປັນທ້າວຄຳຜານ ນາງຄຳຜານ ເກີດມາເພື່ອກອບໂກຍ ເກີດມາເພື່ອສ້າງຄວາມເດືອດຮ້ອນໃຫ້ໂລກໃບນີ້. ມີຄຳໜຶ່ງທີ່ນັກປາດຢູໂຣບ ຫຼືຕາເວັນຕົກເຂົາກ່າວໄວ້ວ່າ ຖ້າບໍ່ສ້າງປະໂຫຍດໃດ ກໍຂໍໃຫ້ຢູ່ຊື່ໆ. ນີ້ເວົ້າເຖິງແມວໂຕນີ້ມັນມາແລ້ວ. ນີ້ ເອົາ ຟັງເທດເດ້ ມັນຮູ້ເດ້ຫັ້ນ ເວົ້າເຖິງມັນ. ໂຕອື່ນກໍບໍ່ມາ ມາແຕ່ໂຕດຽວນີ້. ເກີດເປັນແມ່ຂາວ ສະໝໍຈັກສີຂາວຫັ້ນເນາະ. ເອົາ ຟັງເທດເດີຫຼ້າເດີ. ງອກ ງອກມາພ້ອມອີກ. ເອົາ ເວົ້າເຖິງໃສແລ້ວ ວ່າຫັ້ນ ລືມຊ້ຳ. ເກີດຂຶ້ນມາໃຫ້ສ້າງປະໂຫຍດ, ຄັນບໍ່ສ້າງປະໂຫຍດນະ ໃຫ້ຢູ່ຊື່ໆ. ຢ່າໄປເວົ້າຕັດກຳລັງໃຈຜູ້ອື່ນ. ໂອ້ຍ ຈັ່ງແມ່ນມັນຫົ່ມຜ້າຂາວຄື ຊັ້ນນະ ປະຕິບັດທຳຄື ເພິ່ນວ່າ. ອັນຜູ້ເວົ້າໃຫ້ໝູ່ຫັ້ນນະບໍ່ມາດອກ. ຄືເກົ່າຫັ້ນແຫຼະ ບໍ່ໄດ້ຕ່າງເກົ່າດອກ ເພິ່ນວ່າ. ອັນຊຸມອັນນີ້ຫັ້ນນະ ບໍ່ໄດ້ສ້າງປະໂຫຍດ ແຖມດຶງໝູ່ລົງນະລົກອີກ. ຢ່າໄປເວົ້າ ຄິດໃນໃຈກໍພໍ. ຢ່າໄປສ້າງບາບຫຼາຍ ບາງຄົນເປັນແນວນັ້ນ. ແຕ່ວ່າຍາດໂຍມທັງຫຼາຍນີ້ກໍບໍ່ຫວັ່ນໄຫວຕໍ່ຄຳນິນທາເຫຼົ່ານັ້ນ. ບໍ່ສົນນະ ຂ້ອຍຢາກມາເຮັດບຸນນະ ຢ່າງນີ້. ບໍ່ສົນນະ ຂ້ອຍຢາກມາຈຳສິນນະ ຢ່າງນີ້. ຜູ້ໃດຊິວ່າຫຍັງກໍຊ່າງ ອັນນີ້ກໍຖືວ່າຂໍອະນຸໂມທະນາສັນລະເສີນໃນຄຸນງາມຄວາມດີທີ່ຍາດໂຍມຕັ້ງໃຈໃນມື້ນີ້ເນາະ. ເອົາລະ ອາດຕະມາພາບໄດ້ກ່າວທຳມາກໍເຫັນວ່າພໍສົມຄວນແກ່ເວລາສຸດທ້າຍນີ້. ດ້ວຍອຳນາດບຸນບາລະມີຄູບາອາຈານສັ່ງສົມອົບຮົມມາ, ດ້ວຍອຳນາດບຸນບາລະມີທີ່ຍາດໂຍມໃຫ້ທານຮັກສາສິນ ຈະເລີນພາວະນາ, ຂໍບຸນກຸສົນເຫຼົ່ານັ້ນຈົ່ງລວມເປັນຕະບະ ເປັນເດຊະ ເປັນພະລະປັດໄຈໃຫ້ທຸກທ່ານຈົ່ງມີສຸຂະພາບກາຍດີ ສຸຂະພາບໃຈດີ ປາດຖະໜາສິ່ງໜຶ່ງປະການໃດ ຫາກສິ່ງນັ້ນເປັນໄປໂດຍຊອບ ປະກອບໂດຍທຳ ກໍຂໍຄວາມປາດຖະໜານັ້ນຈົ່ງສຳເລັດ ຈົ່ງສຳເລັດໃນທີ່ທຸກສະຖານ ໃນການທຸກເມື່ອ ຈົ່ງທຸກທ່ານທຸກຄົນເທີ້ນ. ສາ